ປັນຊາຍໄວ້ລາຍ ຊາຍຊາດທະຫານ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກລຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກ ຫຼື ມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຂອງກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາດສະມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ອຍເສບສູ່ເລືອດເນື້ອເສບເຮົາ ຟື້ນຟູຜູ້ເຮົາບັນເທົາທຸກກັນ ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເຮົາ ຟື້ນຟູຜູ້ເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເຮົາ. ກ້າວເດີນພ້ອມກັນ ສຽງກລອງດັງສະໜັ່ນ. ສະບາຍດີພີ່ນ້ອງ. ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ສະຫວັດດີຄັບ ສະບາຍດີ Good morning bonjour ສະບາຍດີຜູ້ທີ່ຢູ່ໃນລາຍການສົດ ໄລຟ໌ສົດໃນເວລານີ້ 61 ທ່ານເນາະ. ກໍທະຍອຍກັນເຂົ້າມາເລີຍພີ່ນ້ອງ. ຜ່ານມາ 2-3 ວັນນີ້ ຂ້າພະເຈົ້າໄດ້ແຕ່ງເພງເພີ່ມຂຶ້ນອີກຫຼາຍເພງ, ແຕ່ວ່າຜິດພາດປະການໃດຂໍອະໄພເດີ ນັກແຕ່ງໃໝ່ ເຮັດໃໝ່ ໃຊ້ AI ຊ່ວຍຮ້ອງເພງ ແລະ ດົນຕີເນາະ, ພາບ ສຽງ ດົນຕີ ແລະ ເພງ ຮ້ອງເພງ ໝາຍຄວາມວ່າຊ່ອຍ AI. ແຕ່ຜິດພາດປະການໃດຂໍອະໄພເດີພີ່ນ້ອງເດີ. ຮຽນໃໝ່ ນັກຮຽນໃໝ່ ຫາກໍໄດ້ 3 ເດືອນ ບວດໃໝ່. ຂອບອົກຂອບໃຈຫຼາຍໆທີ່ໃຫ້ກຳລັງໃຈມາເດີ, ຈະສ້າງຜົນງານອອກມາໃຫ້ພີ່ນ້ອງເຮົາຟັງຫຼາຍໆ. ສະບາຍດີວຽງໄຊ, ສະບາຍດີຈຽງແກ້ວ, ສະບາຍດີທຸກທ່ານ. ຢ່າຂີ້ຖີ່ ຕ້ອງຕິເດີ, ຕ້ອງຕິມາໂລດເດີ. ເພາະວ່າມັນກໍເຮັດຍາກ ເທັກໂນໂລຢີນີ້, ເພາະວ່າມັນບໍ່ແມ່ນຂອງເຮົາ. ມັນເວົ້າຄວາມລາວຍາກ, ມັນຮ້ອງເພງຍາກ ຊັ້ນໄປ. ຈັງຫວະຂອງເຮົາມັນຫຍັງຕ່າງໆ ມັນກໍຍາກ. ຄັນຂອງໄທຫັ້ນງ່າຍຂຶ້ນ ເພາະວ່າໄທເຂົາຈະເລີນກວ່າເນາະ, ລາວເຮົາມັນຍັງບໍ່ຈະເລີນ. ດັ່ງນັ້ນລັດຖະບານລາວບໍ່ເປັນຕົວເອງ, ເອົາພາສາແກວມາເປັນ, ເອົາພາສາເຈັກມາເປັນແຫຼະ, ບໍ່ເປັນຕົວເອງວ່າຊັ້ນໄປ. ມັນກໍເລີຍເປັນແບບນີ້, ອາໄສແຕ່ພວກລາວນອກນີ້ເຮັດຂຶ້ນມານະ. ຄົນທາງໃນກໍອາໄສເທັກໂນໂລຢີທາງນອກນີ້ແຫຼະ. ຂ້າພະເຈົ້າກໍຈະບໍ່ເວົ້າຫຼາຍເນາະ, ເພາະວ່າເລື່ອງໂປຣແກຣມເຮັດ AI ນີ້ມັນແມ່ນລູກຫຼານຂອງເຮົາໃນຕ່າງປະເທດນີ້ເຮັດນັ້ນນະ. ດັ່ງນັ້ນ ເຂົາຈຶ່ງບໍ່ໄດ້ເຂົ້າໃຈພາສາລາວເບິດທຸກໂຕເນາະ, ມັນເປັນອຸປະສັກຂອງເຮົາຢູ່. ແນວໃດກໍຕາມ ຕ້ອງຊ່ອຍກັນເດີພີ່ນ້ອງເດີ. ສະບາຍດີໄພສີກັນລະຍາເນາະ, ສະບາຍດີນ້ອງຈັນທະວີ. ບໍ່ຮູ້ຈັກແນວຊິເວົ້າບໍ່? Nothing to say. ຖືວ່າໂອເຄແມ່ນບໍ່? ໂອເຄຫຼາຍເນາະ. ໂອເຄຫຼາຍກໍຊິຄ່ອຍໆປັບຂຶ້ນໄປເລື້ອຍໆ, ພັດທະນາໄປເລື້ອຍໆ. ອັນນີ້ແມ່ນເລື່ອງເພງ AI ເນາະ. ຍຸກນີ້ຜູ້ເຖົ້າມານຳ AI ກໍໄດ້ສ່ຳນີ້ກໍໂອເຄແລ້ວເນາະ. ຖືວ່າ good job ແລ້ວເນາະ. ໂອເຄ ຂອບໃຈຫຼາຍໆທີ່ໃຫ້ກຳລັງໃຈມາເດີ. ດັ່ງນັ້ນພີ່ນ້ອງ ເລື່ອງທີ່ຈະເວົ້າໃນມື້ນີ້ ຂ່າວໃນມື້ນີ້ ແມ່ນຂະບວນການແນວລາວມ້າງຊາດ. ຂ້າພະເຈົ້າຈະບໍ່ເວົ້າວ່າຂະບວນການແນວລາວສ້າງຊາດຄືເຂົາເວົ້າ. ເຂົາເສກສັນປັ້ນແຕ່ງຂຶ້ນມາ, ເຂົາບອກວ່າເຂົາແນວລາວສ້າງຊາດ. ພີ່ນ້ອງ ການສ້າງນີ້ ພີ່ນ້ອງຮູ້ຈັກບໍ່ ສ້າງມັນເປັນແນວໃດ? ຄັນສ້າງນີ້ມັນຕ້ອງຕໍ່ຈາກອັນເກົ່າໄປເລື້ອຍໆ, ບໍ່ແມ່ນມ້າງໃດ. ອັນນີ້ມັນມ້າງຖິ້ມເບິດ, ແນວລາວມ້າງຊາດ, ມ້າງປະຫວັດສາດ, ມ້າງເຮືອນຊານ, ມ້າງລະບົບການຈັດຕັ້ງ, ມ້າງລະບົບເສດຖະກິດ, ມ້າງລະບົບວັດທະນະທຳ, ມ້າງລະບົບສິນທຳ, ມ້າງລະບົບຄວາມຍຸຕິທຳ, ມ້າງທຸກສິ່ງທຸກຢ່າງ ພີ່ນ້ອງ. ສະບາຍດີທອນ. ລະບອບມ້າງຊາດ ມັນມ້າງຖິ້ມເບິດແລ້ວ. ຂ້າພະເຈົ້າໄດ້ຂ່າວວ່າ ວັດຊຽງຄວນຫັ້ນນະ, ຜູ້ໃດຮູ້ຈັກວັດຊຽງຄວນບໍ່ ຢູ່ວຽງຈັນຫັ້ນນະ? ຍາພໍ່ບຸນເຫຼືອເປັນຄົນສ້າງ. ວັດຊຽງຄວນນະ ສ້າງຂຶ້ນມາ ປັ້ນຮູບປັ້ນນັ້ນຂຶ້ນມາ ເພື່ອສອນຄົນໃຫ້ຮູ້ຈັກບາບບຸນຄຸນໂທດ ດ້ວຍຮູບພາບ, ດ້ວຍຮູບປັ້ນ, ສອນຄົນດ້ວຍຮູບປັ້ນ ວ່າຕອນນີ້ມັນຊິໄປຕົກນະລົກແບບນັ້ນ, ຕອນນັ້ນມັນຊິເປັນແບບນີ້, ມັນຊິຂຶ້ນຕົ້ນງິ້ວແບບນັ້ນແບບນີ້. ເອົາພາບປັ້ນ, ແຕ່ບໍ່ໄດ້ເປັນລວດລາຍທີ່ງາມດອກ, ເປັນກະລູດກູດກາດກະຢ່າ, ແຕ່ວ່າປັ້ນເພື່ອສອນຄົນ. ລາວແດງມັນມານີ້ ມັນເຮັດຈັ່ງໃດ? ລາວແດງມາ ມັນຊິມ້າງຖິ້ມພີ່ນ້ອງ, ຊິທັບຖິ້ມ. ມັນໄປຈ້າງຄົນ, ໄດ້ຍິນຂ່າວວ່າມັນໄປຈ້າງຄົນເດ້ ຊິມາມ້າງວັດຊຽງຄວນຫັ້ນນະ. ມັນເປັນເງິນຫຼາຍແສນຫຼາຍລ້ານ ຖ້າຈະມ້າງເບິດຫັ້ນນະ ແລະຂົນໄປຖິ້ມອີກ. ບໍ່ມີຄົນຮັບຈ້າງມ້າງ, ມັນເລີຍມ້າງບໍ່ໄດ້. ວັດຊຽງຄວນຈັ່ງເຫຼືອມາເທົ່າຄູ່ມື້ນີ້. ຄັນເຫຼືອມາແລ້ວ ດຽວນີ້ກາຍເປັນເງິນເປັນຄຳໃຫ້ມັນໃນບາດນີ້ໃດ໋. ພວກແນວລາວມ້າງຊາດນີ້ນະ ດຽວນີ້ມັນເກັບຄ່າທ່ອງທ່ຽວ, ຜູ້ໃດໄປຢ້ຽມຢາມ, ຜູ້ໃດໄປທ່ຽວວຽງຈັນ ແລະໄປທ່ຽວວັດຊຽງຄວນ ມັນເກັບເງິນ. ດຽວນີ້ເປັນຖົງເງິນໃຫ້ມັນແລ້ວ ດຽວນີ້ນະ. ເປັນຖົງເງິນໃຫ້ມັນ, ເປັນບ່ອນຜະລິດເງິນໃຫ້ມັນວ່າຊັ້ນໄປ. ນີ້ແຫຼະພີ່ນ້ອງ. ສະບາຍດີນ້ອງທະນາພອນ. ມື້ນີ້ແປວ່າຂ້າພະເຈົ້າຈະມາເປີດໂປງຂະບວນການແນວລາວມ້າງຊາດ. ໃນການາດາກໍມີສາມໂຕສີ່ໂຕ ມີສາມໂຕສີ່ໂຕເດ້ ທີ່ແລ່ນໄປສະຫວາມິພັກ ແລ້ວໄປເຄື່ອນໄຫວ ແລ້ວໄປເປັນນັກສືບສອດແນມ ແລ້ວຊິອອກມາມ້າງຄົນທາງນອກ ຊິມາຕົວະຍົວະ ຊິມາຫຼອກລວງ ຊິມາເປັນ influenceur ເຂົາຮ້ອງ. ມັນຢາກເປັນ influenceur ບັກໜ້າຈືດກັບບັກໜ້າແຫຼມ. ຫົວໂປປະຕິການແມ່ນບັກໜ້າຈືດກັບບັກໜ້າແຫຼມຢູ່ການາດາເດີພີ່ນ້ອງເດີ. ຈຳໄວ້ ຂ້າພະເຈົ້າບໍ່ຈັກວ່າມັນຊື່ຫຍັງບັກຫຍັງ. ຂ້າພະເຈົ້າຮູ້ໄດ້ແຕ່ວ່າບັກໜ້າຈືດກັບບັກໜ້າແຫຼມ. ມັນຈະໂຄສະນາຊວນເຊື່ອໃຫ້ເຮົານີ້ຕາຍໃຈ ເຊື່ອພັກເຊື່ອລັດ ແລ້ວກັບຄືນໄປດີ້ນລົ້ມດີ້ນຕາຍຄືນໄປ. ຂາຍບ້ານຂາຍເຮືອນໄປຢູ່ນຳພັກນຳລັດ. ພັກລັດເປັນຄົນດີ ມັນວ່າ ອັນໃດກໍດີເບິດ ມັນວ່າພັກລັດນີ້ດີເບິດ. ດຽວນີ້ພັກລັດຊິຊ່ວຍເຮົາສ້າງສາພັດທະນາປະເທດພຸ້ນນະ ຈະເຮັດໃຫ້ພວກເຮົານີ້ຢູ່ດີກິນດີ ໄດ້ຮັບຄວາມຍຸຕິທຳ. ພວກບັກໜ້າຈືດກັບບັກໜ້າແຫຼມ ມັນຊິຮຸບຄອບຮຸບຄົວ ຮຸບລູກຮຸບເມຍມັນໄປ ມັນຊິຂົນຄົວເຮືອນມັນໄປໄດ໋. ຄັນເມຍມັນບໍ່ໄປ ກໍເມຍມັນຕາຍ ມັນກໍຊິໄປ. ບັກໜ້າຈືດກັບໜ້າແຫຼມ ມັນວາງແຜນໄວ້ໄກໄດ໋. ເມຍມັນຕາຍ ມັນຊິໄປໄດ໋. ຂ້າພະເຈົ້າບໍ່ຮູ້ຈັກມັນຊື່ຫຍັງ ບັກໜ້າຈືດກັບບັກໜ້າແຫຼມນີ້ນະ. ແລະບາດນີ້ພີ່ນ້ອງ ສະບາຍດີທ່ານເຮີເນ ສະບາຍດີປຸລະ. ມັນຕະຫຼົກຢູ່ບ່ອນໃດພີ່ນ້ອງ? ໜີຕາຍມາແທ້ໆ ພີ່ນ້ອງເອີຍ. ໜີຕາຍມາແທ້ໆ. ຄັນບໍ່ໄດ້ມາຕ່າງປະເທດ ພໍຮ້ອງພໍໄຫ້ ຕອນມາຢູ່ເມືອງໄທ ຕອນເຂົາຈູດສູນ ມັນກະຮຸບລູກຮຸບເຕົ້າແລ່ນໄຟໄໝ້ ລອດຕາຍ ມັນລອດຕາຍ. ບາດມັນໄດ້ມາຕ່າງປະເທດເດ້ ມາທຳອິດມັນກໍດີໃຈຊົມຊື່ນ. ນານໄປນານໄປ ມັນມີກິນມີຢາກ ມັນມີວຽກມີງານ ມັນໄດ້ລ້າໄດ້ການແລ້ວ ມັນມີເງິນມີຄຳແລ້ວ ມັນລືມເດ້ບາດນີ້ ມັນເນລະຄຸນເດ້ບາດນີ້. ມັນບອກວ່າປະເທດການາດາບໍ່ດີ ຕ້ອງກັບໄປເມືອງລາວຈັ່ງດີ ຢູ່ນີ້ບໍ່ດີ ພວກເຈົ້າຊິຢູ່ເຮັດຫຍັງ? ກັບຄືນມາບ້ານມາເມືອງຊະ ມັນວ່າ. ດັ່ງນັ້ນລະພີ່ນ້ອງ ມັນເປັນແນວໃດລະພີ່ນ້ອງ? ສະບາຍດີມີບຸນ. ດັ່ງນັ້ນມັນຍົວະພວກຫົວອ່ອນເດ້ ພວກຫົວອ່ອນ ພວກມີບັນຫາໃນຕ່າງປະເທດ ພວກຄອບຄົວບໍ່ສົມບູນ ພວກແຕກຄອບແຕກຄົວ ພວກມີບັນຫາວ່າຊັ້ນໄປ. ຢາກເມືອຢູ່ລາວກໍເລີຍຍ້ອງຍໍປໍປັ້ນພີ່ນ້ອງ ຫຼົບລີ້ນປີ້ນຄວາມໄດ໋ບາດນີ້ໄດ໋. ຕັ້ງແຕ່ຕອນຢາກມາວ່າ ໂອ້ຍ ຄອມມິວນິດມັນໄລ່ຂ້າຂ້ອຍ ລັດຖະບານອາເມລິກາເອີຍ ລັດຖະບານການາດາເອີຍ ລັດຖະບານຝຣັ່ງເສດເອີຍ ລັດຖະບານອົດສະຕຣາລີເອີຍ ຊ່ອຍຂ້ອຍໄປແດ່ ຂ້ອຍຊິຕາຍແລ້ວ ຄອມມິວນິດໄລ່ຂ້າ. ດຽວນີ້ກໍຍັງມີອີກເດັກນ້ອຍທີ່ຢາກມານີ້ນະ ຫຼາຍຄົນຢ້ານເຂົາໄລ່ຂ້າ ຊິມາຢູ່ດຽວນີ້ນະ. ຂໍມາຢູ່ຕ່າງປະເທດ ຂໍໜີ. ເອົ້າ ຄັນວ່າມັນດີແທ້ໆນະ ເດັກນ້ອຍເປັນຫຍັງເຂົາຈັ່ງຢາກໜີ? ແນວລາວມ້າງຊາດພີ່ນ້ອງ ມັນມ້າງຖິ້ມເບິດ ມ້າງເບິດທຸກອັນທຸກແນວ ຄວາມຍຸຕິທຳມັນກໍມ້າງ ສາສະໜາມັນກໍມ້າງ. ດຽວນີ້ສາສະໜາມີແຕ່ກະເທີຍ. ບໍ່ແມ່ນໄປຕັດກິເລດໃດ໋ ກະເທີຍໄປຢູ່ຫັ້ນໃດ໋ ເປັນບ່ອນມົ້ວສຸມໃດ໋. ກະເທີຍໄປຫຼິ້ນກັນເອງໃດ໋ ພີ່ນ້ອງເອີຍ ກະເທີຍຢູ່ໃນວັດໃດ໋ ເຕັ້ນລຳວົງໃດ໋ ກະເທີຍນະ ກະເທີຍເຕັ້ນໃນວັດໃດ໋. ຂໍໂທດເດີພີ່ນ້ອງຝ່າຍກະເທີຍທັງຫຼາຍນະ ດຽວນີ້ພວກກະເທີຍໄປເຕັ້ນໃນວັດໃດ໋ ຟ້ອນຕັງໂກ້ໃນວັດພຸ້ນໃດ໋ ກະເທີຍນະ ຈູບກັນໃນວັດພຸ້ນໃດ໋. ມັນບໍ່ແມ່ນສາສະໜາແລ້ວ ເຂົາຮ້ອງວ່າມານສາສະໜາແລ້ວເດີ. ພີ່ນ້ອງໃຫ້ເບິ່ງເອົາ ໃຫ້ເບິ່ງເອົາເບິດ. ນີ້ແຫຼະພີ່ນ້ອງ